ສະບາຍດີທ່ານຜູ້ຊົມ, ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ JDB Channel. ພົບກັນເປັນປະຈຳຜ່ານຊ່ອງທາງ Facebook Fanpage JDB ທະນາຄານຮ່ວມພັດທະນາ ແລະກໍຜ່ານຊ່ອງທາງຂອງໂທລະພາບທີວີລາວ. ເຊິ່ງວ່າມື້ນີ້ກໍເປັນອີກໜຶ່ງຂ່າວດີສຳລັບນ້ອງໆສາວໆ ເພາະວ່າມື້ນີ້ພວກເຮົາຈະມີພາບບັນຍາກາດໃນການປະກວດ ແລະກໍຄັດເລືອກເອົານາງສາວປະຊາສຳພັນຂອງ JDB ປະຈຳປີ 2018 ມາຮ່ວມໃນກິດຈະກຳຫຼາຍໆຢ່າງຂອງ JDB. ເຊິ່ງວ່າໃນເດືອນທີ່ຜ່ານມາ ພວກເຮົາກໍໄດ້ມີການເປີດຮັບສະໝັກເພື່ອຄັດເລືອກເອົານາງສາວ JDB ຫຼືວ່ານາງສາວປະຊາສຳພັນທົ່ວປະເທດກັນເລີຍ. ເຊິ່ງວ່າມື້ນີ້ພວກເຮົາຈະໃຫ້ທຸກທ່ານໄປຮັບຊົມພາບບັນຍາກາດ ແລະກໍໄປເບິ່ງໂສມໜ້າຂອງທັງຫົກນ້ອງນາງສາວ ວ່າຈະມີໃຜໄດ້ເຂົ້າມາຮ່ວມກິດຈະກຳດີໆ ພ້ອມກັບການອອກກິດຈະກຳຊ່ວຍເຫຼືອສັງຄົມ, ການອອກກິດຈະກຳເພື່ອຫາລູກຄ້າ ແລະກໍໄປຕ້ອນຮັບອີກຫຼາຍໆຢ່າງໃນກິດຈະກຳຂອງ JDB ທີ່ຈະມີໃນປີ 2018 ຫາ 2019 ນີ້. ເຊິ່ງວ່າມື້ນີ້ພວກເຮົາຈະໃຫ້ທຸກທ່ານນັ້ນໄປຮັບຊົມພາບບັນຍາກາດກັນກ່ອນ ວ່າຈະມ່ວນ ແລະນ້ອງໆສາວໆຈະງົດງາມກັນສ່ຳໃດ. ໄປຮັບຊົມພາບບັນຍາກາດກັນໄດ້ເລີຍ. Don't you think like that, I will love you endlessly if you'd only believe in me. Don't you feel like that, I will love you forever if you'd only believe in me, yeah. Don't you think like that, I will love you endlessly if you'd only believe in me. Don't you feel like that, I will love you forever if you'd only believe in me, yeah. ແລະນີ້ກໍຄືໂສມໜ້າຂອງນ້ອງນາງສາວທັງຫົກຄົນ ທີ່ຈະມາຮ່ວມກິດຈະກຳດີໆກັບ JDB ໃນນາມຂອງການປະກວດຫານາງສາວປະຊາສຳພັນຂອງ JDB ແລະໃນເທບຕໍ່ໆໄປ ພວກເຮົາຈະເຊີນນ້ອງໆທັງຫົກທ່ານມາຮ່ວມອອກລາຍການ ແລະກໍມາຮ່ວມສຳພາດເຖິງຄວາມຮູ້ສຶກທີ່ໄດ້ມີໂອກາດມາເຂົ້າຮ່ວມໃນກິດຈະກຳຂອງໂຄງການຄົ້ນຫານາງສາວປະຊາສຳພັນ 2018 ຂອງ JDB ແລະກໍອອກກິດຈະກຳຮ່ວມມ່ວນຊື່ນຫຼາຍໆຢ່າງ ຊ່ວຍເຫຼືອສັງຄົມ ແລະກໍອີກຫຼາຍໆຢ່າງຂອງກິດຈະກຳ JDB. ເຊິ່ງວ່າໃນອາທິດຕໍ່ໄປ ພວກເຮົາຈະມີຂ່າວຄາວຫຍັງມາຝາກມາຕ້ອນ ແລະກໍການເຄື່ອນໄຫວທາງດ້ານທຸລະກຳການເງິນຂອງ JDB ລູກຄ້າທຸກທ່ານຕ້ອງໄດ້ຖ້າຕິດຕາມກັບລາຍການ JDB Channel.